ຢູ່ຝັ່ງທະເລຕາເວັນຕົກສຽງໃຕ້ຂອງໄທນັ້ນ, ການທ່ອງທ່ຽວແມ່ນເປັນທຸລະກິດໃຫຍ່ ມູນຄ່າ 40 ລ້ານກວ່າໂດລາຕໍ່ປີ. ຈັງຫວັດກະບີທີ່ຕັ້ງຢູ່ແຄມຝັ່ງທະເລແຖບນັ້ນ, ເຖິງແມ່ນໄດ້ມີການພັດທະນາຢ່າງວ່ອງໄວ, ກໍຍັງໄດ້ຮັບການຍອມຮັບວ່າເປັນເຂດທ່ອງທ່ຽວສີຂຽວ. ເພື່ອສະໜອງຕອບຄວາມຮຽກຮ້ອງຕ້ອງການດ້ານພະລັງງານທີ່ເພີ່ມທະວີຂຶ້ນນັບມື້ນັ້ນ, ທາງການໄທມີແຜນຈະເປີດໃຊ້ຄືນໃໝ່ໂຮງໄຟຟ້າທີ່ແລ່ນດ້ວຍຖ່ານຫີນແຫ່ງໜຶ່ງ, ຊຶ່ງຈະນຳເອົາເຮືອບັນທຸກຖ່ານຫີນເຂົ້າໄປໃກ້ພວກສວນສາທາລະນະ ແລະ ຊາຍທະເລ ທີ່ນັກທ່ອງທ່ຽວໄປທ່ຽວກັນ. ຊາວປະມົງ ທ້າວ ມະນິດ ບຸນແຜ້ວ ຍັງຈື່ໄດ້ດີກ່ຽວກັບເລື່ອງບັນຫາດ້ານສຸຂະພາບທີ່ເກີດຂຶ້ນໃນຊຸມປີ 1990 ຕອນທີ່ໂຮງໄຟຟ້າແຫ່ງນີ້ເປີດຢູ່. ສະໄໝກ່ອນເວລາເຂົາເຈົ້າເຜົາຖ່ານນັ້ນ, ຄວັນທີ່ອອກມາທາງທໍ່ແມ່ນຈະປົກຄຸມເຮືອນຂ້ອຍໝົດ ເປັນເວລາ 8 ເດືອນໃນແຕ່ລະປີ ແລະ ໃນຍາມຝົນນັ້ນ ເຮົາກໍໃຊ້ນ້ຳຝົນບໍ່ໄດ້ ເພາະວ່າມັນເປັນຝົນນ້ຳກົດ. ປະຊາຊົນທີ່ຢາກຮູ້ຂໍ້ມູນເພີ່ມຕື່ມໄດ້ພາກັນໄປຟັງຄຳອະທິບາຍຂອງເຈົ້າໜ້າທີ່ບໍລິສັດການໄຟຟ້າໄທ ຫຼື EGAT. ແຕ່ນາງ ສະລິຍາ ແສນປອງ ຈາກອົງການ Greenpeace Southeast Asia ເວົ້າວ່າ EGAT ເວົ້າແຕ່ເລື່ອງຝ່າຍດຽວເທົ່ານັ້ນ. ມັນເປັນຂໍ້ຫ່ວງໃຍກ່ຽວກັບສິ່ງແວດລ້ອມໂດຍສະເພາະ, ເພາະພວກເຮົາຮູ້ດີວ່າການຜະລິດພະລັງງານຈາກຖ່ານຫີນນັ້ນແມ່ນສາເຫດສຳຄັນຂອງການປ່ຽນແປງຂອງດິນຟ້າອາກາດ. ໄດ້ເກີດຄວາມຮຸນແຮງຂຶ້ນແລ້ວລະຫວ່າງພວກທີ່ສະໜັບສະໜູນ ແລະ ພວກທີ່ຄັດຄ້ານ, ຊຶ່ງໄດ້ສ້າງຄວາມແຕກແຍກຂຶ້ນໃນຊຸມຊົນ. ນິລັນ ພິທັກວັດຊະລະ ທະນາຍຄວາມຝ່າຍສິດທິມະນຸດ ເວົ້າວ່າ EGAT ຕ້ອງໄດ້ຮັບຟັງຄວາມເຫັນຂອງພວກທີ່ຄັດຄ້ານຫຼາຍຂຶ້ນ. ທາງບໍລິສັດຕ້ອງໃຫ້ຂໍ້ມູນຫຼາຍຂຶ້ນ ແລະ ຮັບເອົາຄຳແນະນຳຈາກຊຸມຊົນ ເພື່ອໃຫ້ເຂົາເຈົ້າໄດ້ມີສ່ວນໃນການຕັດສິນໃຈ. ຖ້າຫາກວ່າມີການຕັດສິນໃຈເດີນໜ້າກັບແຜນການນີ້ແທ້ໆແລ້ວ, ກໍຄາດວ່າການສ້ອມແປງໂຮງງານໄຟຟ້າຖ່ານຫີນແຫ່ງນີ້ຈະສຳເລັດໃນປີ 2019 ຊຶ່ງໃນລະຫວ່າງນີ້ ພວກທີ່ຄັດຄ້ານກໍຫວັງວ່າຈະສາມາດສົ່ງເສີມໃຫ້ມີການນຳໃຊ້ແຫຼ່ງພະລັງງານທີ່ໝູນໃຊ້ຄືນໃໝ່ໄດ້ນັ້ນ ເພື່ອເປັນວິທີແກ້ໄຂ. ດາຣາ ບັກຄາມ VOA.